ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກະຊິມາໃຫ້ພໍ່ແມ່ພີ່ນ້ອງໄດ້ມາຮູ້ເພີ່ມເຕີມ ໄດ້ມາ ເຂົາເອີ້ນວ່າຫຍັງພີ່ນ້ອງ ເປັນການອັບເດດໃໝ່ໃຫ້ພີ່ນ້ອງໄດ້ມາຕາມເຄສນີ້ຕໍ່ ກໍຄືເຄສຊ່ວຍນ້ອງໄຊວັດຕາມຫາພໍ່ທີລະຍຸດ ຢູ່ທີ່ຈັງຫວັດລາດຊະບູລີນັ້ນເອງ. ຕອນນີ້ສອງພໍ່ລູກເພິ່ນໄດ້ຄຸຍກັນ ໄດ້ເຫັນໜ້າກັນແລ້ວໄດ໋ພີ່ນ້ອງ ຫຼັງຈາກທີ່ຄລິບກ່ອນເນາະ ທີ່ວ່າທິບໄດ້ຄຸຍກັບພໍ່ຂອງນ້ອງ ກໍຄືພໍ່ທີລະຍຸດໃນຄລິບກ່ອນໄປ ຫຼາຍຄົນກໍຊື່ນຊົມ ຄືຊິຮັກລູກຫຼາຍນະພີ່ນ້ອງ. ຈົນມາສູ່ຕອນນີ້ທິບກໍໄດ້ຊ່ວຍໃຫ້ສອງພໍ່ລູກໄດ້ເຈີໜ້າເຫັນໜ້າກັນແຫຼະພີ່ນ້ອງ ຫຼັງຈາກທີ່ມື້ນັ້ນພໍ່ໄດ້ອັດຄລິບມາ ແລ້ວທິບກໍສົ່ງຂໍ້ຄວາມໃຫ້ນ້ອງໄຊວັດແອັດໄປ ແລ້ວກະຕໍ່ມາກໍໄດ້ຕັ້ງກຸ່ມໃຫ້ພໍ່ລູກເພິ່ນ ແຕ່ວ່າຕອນນັ້ນຫັ້ນຍັງບໍ່ທັນໄດ້ໂທເຫັນໜ້າກັນ ເພາະວ່າທາງພໍ່ບໍ່ທັນໄດ້ຮັບ ຕໍ່ມາແລ້ວເພິ່ນຈຶ່ງໄດ້ຮັບ. ແຕ່ວ່າຕອນທີ່ພໍ່ລູກເພິ່ນໄດ້ຄຸຍກັນນີ້ ທິບບໍ່ໄດ້ຮູ້ໄດ໋ພີ່ນ້ອງ ເພາະວ່າເພິ່ນແອັດກັນໄປເອງ. ມື້ກ່ອນຫັ້ນທິບປະຊຸມສາຍໃຫ້ໂທຫາກັນ ແຕ່ວ່າລູກມີສັນຍານ ພໍ່ພັດບໍ່ມີ ພໍ່ມີສັນຍານ ລູກພັດບໍ່ມີ ຈັ່ງຊີ້ນະ. ທິບກໍເລີຍໃຫ້ເພິ່ນແອັດກັນໄປສ່ວນໂຕ ແລ້ວກໍຊ່ອຍປະສານງານໃຫ້ເພິ່ນ ຈົນໄດ້ຄຸຍກັນເຫັນໜ້າແລ້ວພີ່ນ້ອງ. ມາຟັງພໍ່ທີລະຍຸດເລົ່າວ່າ ຫຼັງຈາກເຈີກັບລູກແລ້ວເປັນຈັ່ງໃດພີ່ນ້ອງ. ຄຸນພໍ່ຮັບເຟສເປັນເພື່ອນຫຼືຍັງຄະ? ອະໄລນະຄັບ? ຄຸນພໍ່ຮັບໃຫ້ເພື່ອນ ເນີ່ຍ ເມື່ອຄືນນີ້ຜົມໃຫ້ເພື່ອນຜົມທຳໃຫ້ ຜົມກໍໄມ່ເປັນ ເມື່ອຄືນນີ້ຜົມຈະ ໂອເຄ ດຽວໜູເອົາເຂົາເຂົ້າມາ. ມື້ນີ້ຄຸນພໍ່ໂທມາຫາແຕ່ເຊົ້າເລີຍພີ່ນ້ອງ ຄືຊິແມ່ນເພິ່ນຕິດຕໍ່ກັນໄດ້ມື້ຄືນນີ້ ເພາະວ່າມື້ຄືນນີ້ທິບໂທໄປຫາຄຸນພໍ່ໃຫ້ເປີດເນັດ ແລ້ວກະໃຫ້ຮັບເຟສຂອງລູກຊາຍນະ ເປັນເພື່ອນແດ່ ແລ້ວມື້ນີ້ເພິ່ນກະໂທມາຫາທິບ. ລູກຊາຍຜົມອະ ຮະ ຮັລໂຫຼຄັບ ຕິດຕໍ່ກັນໄດ້ແລ້ວບໍ່? ເມື່ອຄືນກໍ ເມື່ອຄືນພີ່ໃຫ້ຜົມເປີດໄອ້ນີ້ໄມ່ໃຊ່ເຫລອ ເປີດເນັດໄມ່ໃຊ່ເຫລອ? ໃຊ່ ໃຊ່ ແລ້ວເຂົາສົ່ງຂໍ້ຄວາມໄປບໍ່? ເຂົາພູດເລີຍ ເປີດກ້ອງຄອລວິດີໂອຄຸຍ ຮ້ອງ ຜົມກໍເລີຍຮ້ອງໄຫ້. ອ້າວ ບໍ່? ໂອ້ ເປີດວິດີໂອຄອລກັນໄດ້ແລ້ວ. ເປີດໄດ້ແລ້ວຄັບ ແຕ່ບອກວ່າອະໄລນະ ເຂົາວ່າພໍ່ ລູກຢາກໄປຫາພໍ່ ເຂົາວ່າ. ອໍ ຜົມກໍບອກ ແຕ່ລູກໄມ່ມີຕັງ ຜົມກໍບອກ ດຽວພໍ່ໂອນໃຫ້ ແລ້ວແມ່ຖາມວ່າແມ່ຢູ່ລາວຫຼືຢູ່ໄທ ແມ່ຢູ່ລາວ ຜົມກໍເລີຍບອກ ໄມ່ຕ້ອງໄປສົນໃຈເລື່ອງແມ່. ອໍ ຜົມວ່າຢ່າງນີ້ ແລ້ວມັນຖາມວ່າ ອ້າວ ແລ້ວລູກຈະມາຢູ່ກັບພໍ່ໄໝລູກ ເປັກ ຜົມກໍຖາມວ່າ ເປັກ ແລ້ວເປັກຈະມາຢູ່ກັບພໍ່ໄໝ? ເອົ້າ ເຂົາຊື່ເປັກເຫລອຄະ? ເປັກ ເປັກຄັບ ເປັກ. ອໍ ຊື່ເລ່ນ ຄັບ ຜົມກໍເລີຍບອກ ເປັກ ແລ້ວເປັກຄິດເຖິງພໍ່ໄໝ? ບອກ ເປັກຄິດເຖິງວ່າ ແຕ່ເປັກໄປໄມ່ຖືກ ຕາມຫາໄມ່ຖືກ. ອໍ ແລ້ວຄຸນພໍ່ໄມ່ຢາກມາຫາລູກເຫລອຄະ? ຜົມຈະໄປ ໂອ້ໂຫ ຜົມຈະໄປໄງ ເມື່ອຄືນຜົມກໍຄຸຍເຂົາວ່າໝົດປັນຍາ ເປັກຮູ້ໄໝ ພໍ່ໄມ່ໄດ້ຖິ້ມເປັກນະ ແຕ່ແມ່ເຂົາເອົາເປັກໄປ ຖິ້ມພໍ່ໄປວ່າ ຜົມກໍເລີຍວ່າงั้ນ. ແລ້ວເຂົາວ່າໄງອະຄະ? ຮະ? ແລ້ວເຂົາວ່າໄງ? ເຂົາກໍບອກວ່າເຂົາກໍຢາກມາ ແຕ່ອັນນີ້ເຂົາໄມ່ມີຕັງ ເຂົາຕ້ອງທຳພາສປອດ ມັນຕ້ອງໃຊ້ຕັງ. ເຂົາຕ້ອງມີ ເຂົາຕ້ອງທຳແລ້ວມັ້ງ ເພາະວ່າເຂົາເຄີຍໄປໄທມາແລ້ວ. ແລ້ວຜົມຖາມ ອ້າວ ແລ້ວເຫັນຄຸນທິບບອກວ່າໜູມີພາສປອດ ມັນບອກອະໄລວະ ພາສປອດອະໄລອະ ທີ່ວ່າຈະຕ້ອງເຂົ້າມາໃນກຸງເທບ ຜົມກໍໄມ່ເຂົ້າໃຈ ຖາມວ່າແລ້ວມັນຕ້ອງໃຊ້ຕັງເທົ່າໄຫຼ່ ເຂົາວ່າ 6,000 ເຖິງ 8,000 ບາດ. ຜົມກໍເລີຍງົງ. ດຽວນະ ຜົມກໍໄມ່ເຂົ້າໃຈ. ໜູກໍໄມ່ໄດ້ຖາມເຂົາວ່າເຂົາໄປນະ ເຂົາໄປຍັງໄງ ແຕ່ວ່າສະໄໝເນີ້ຍເຂົາຈະໄປກັບພາສປອດແລ້ວ ນອກເສຍຈາກວ່າພາສປອດນະ ເຂົາໄປຢູ່ໄທແລ້ວເຂົາຢູ່ເກີນ ແລ້ວເຂົາໄມ່ໄປຕໍ່ອະ ແລ້ວມັນຈະໃຊ້ໄມ່ໄດ້ ຕ້ອງທຳໃໝ່. ນັ້ນນະ ຜົມກໍເຂົ້າໃຈເໝືອນຄຸນນະວ່າ ເພາະເຫັນລູກນ້ອງເກົ່າຜົມອະ ມັນຄືວ່າມັນຂ້າມມາ ມັນມີພາສປອດມາ ແຕ່ມັນທຳເປັນພາສປອດທ່ອງທ່ຽວເຂົ້າມາ 15 ວັນ 30 ວັນ. ຄ່ະ ແລ້ວກໍຕ້ອງໄປລາຍງານຕົວ ແລ້ວກໍມາຢູ່ຕໍ່ໄດ້ອີກ 15 ວັນ ຢ່າງເงี้ຍ. ຈະມີນາຍໜ້າພາໄປ ຄົບກຳນົດຈະພານັ່ງລົດຕູ້ໄປທຳພາສປອດ. ໄມ່ໜ້າຈະ 15 ວັນມັ້ງຄະ ເພາະວ່າຖ້າພາສປອດລາວນະ ມັນຈະໄປຢູ່ໄດ້ ຕອນນີ້ 2 ເດືອນ 2 ເດືອນຄ່ອຍຕໍ່. ໄມ່ຮູ້ອະ ລູກນ້ອງຜົມມັນເປັນຄົນລາວເໝືອນກັນ ແຕ່ຢູ່ປາກເຊ. ອໍ ຢູ່ປາກເຊ. ຢູ່ປາກເຊ ນັ້ນເປັນລູກນ້ອງຜົມນັ້ນ 15 ວັນຈະໄປຕໍ່ທີໜຶ່ງ ພໍຄົບ 15 ວັນຈະໄປຕໍ່ທີໜຶ່ງ ໄປແບບວ່າໄປລາຍງານຕົວ ອໍ ແລ້ວກໍໄປຕໍ່ ແລ້ວກໍທຳເປັນມາວ່າບຸກຄົນເຂົ້າມາທ່ອງທ່ຽວ ແລ້ວກໍມາທຳງານ ຄ່ະ ເອົານະ ຜົມຮູ້ແຄ່ນັ້ນແຫຼະນະ ທີ່ວ່າລູກນ້ອງເກົ່າຜົມອະນະ ຄ່ະ ແຕ່ຂອງລູກຊາຍຜົມເນຍ ຜົມກໍບອກວ່າ งั้ນເອົາຢ່າງນີ້ລະກັນ ລອງຕິດຕໍ່ຄຸນທິບ ຜົມກໍເລີຍວ່າ ລອງຕິດຕໍ່ຄຸນທິບ ປະສານກັບຄຸນທິບດູວ່າ ຄຸນທິບເຂົາຈະມີໂຄງການມາເລື່ອງງານເຂົາໃນກຸງເທບ ໜູກໍລອງຕິດລົດຄຸນທິບມາ ແລ້ວໃຫ້ຄຸນທິບມາສົ່ງນີ້ ດຽວພໍ່ຈ່າຍຄ່ານ້ຳມັນໃຫ້ ຜົມກໍເລີຍວ່າຢ່າງນີ້ ຄ່ະ ສຳລັບແຜນທີ່ທິບຈະເດີນທາງໄປກຸງເທບນີ້ ກໍຍັງບໍ່ຮູ້ເວລາທີ່ແນ່ຊັດປານໃດພີ່ນ້ອງ ກະຍັງຖ້າເບິ່ງຢູ່ ເພາະວ່າແຜນເດີມຫັ້ນນະ ທິບຫັ້ນຈະໄປສອງງານດ້ວຍກັນ ກໍຄືໄປງານພັດຍົດ ແລ້ວກະງານຖວາຍທຽນ. ທຳອິດເພິ່ນກະຊິຈັດໄລ່ເລ່ຍກັນ ຫ່າງກັນປະມານ 2-3 ວັນນີ້ ແຕ່ວ່າຕອນນີ້ທາງແຜນຫາຝັ່ງໄທຫາປ່ຽນໃໝ່ ກະຍັງເບິ່ງຢູ່ວ່າຊິໄດ້ໄປຕອນງານໃດ. ຖ້າແບບງານນີ້ຈັດຫ່າງກັນຫຼາຍ ທິບອາດຈະໄປງານໃດງານໜຶ່ງ ຈະບໍ່ໄປສອງງານນະພີ່ນ້ອງ ເພາະວ່າດຽວຂັບລົດກັບໄປກັບມານະ ກະອາດຈະເລືອກງານໃດງານໜຶ່ງ ແຕ່ວ່າຕອນນີ້ຍັງບໍ່ທັນໄດ້ລະບຸເວລາທີ່ຊັດເຈນເທື່ອ. อ๋อ แล้วคุณพ่อต้องใช้เงินในการรักษาตัวหรือเปล่าคะ ໃຄ ລັກສາຕົວໃຄ? คุณพ่อ คุณพ่อไง ไม่ได้ใช้หรอ เผื่อไปโรงพยาบาลไปอะไรเนี่ย ผมไม่ได้เป็นถึง ไม่ได้เป็นโรค ไม่ได้เป็นไอ้นี่ มันคือแค่ผมมัน เป็นอะไรอะคะ มันคือทำใจไม่ได้ ไม่รู้ไปอะ ค่ะ แค่นั้นเอง แล้วต้องกินยาไหมหรืออะไร ไม่ได้กิน ไม่ได้กินอะไร ผมปกติทุกอย่าง อ๋อ คือตอนนี้มันแบบ มันเบื่อ บางทีมันยังไง มันไม่มีกระจิตกระจายไป อะไรอย่างเงี้ย โอ้ ขนาดเมื่อคืนนี้เขาโทรคอลวิดีโอมาปุ๊บ โอ้โห ผมก็น้ำตาไหลแล้ว วินาทีเห็นหน้าลูกครั้งแรกมันเป็นยังไงคะ โอ้โห มันก็ยังไงไม่รู้ ใจมันแบบ มันวูบหายไป มันบอกไม่ถูก ร้องไห้ คุยไม่ถูก เขาก็ร้อง ผมก็ร้อง โอ้ ก็ตายแล้ว งั้นมันก็คุยอะไรกัน มันก็คุยอะไรกันไม่รู้เรื่อง อ๋อ แต่หนูว่าวันแรกที่หนูคุยกับคุณพ่อกับวันเนี้ย รู้สึกต่างกันมาก วันนี้รู้สึกแบบว่าคุยแบบดีกว่าเมื่อวันนั้น แบบว่าวัน ใช่ ก็เนี่ย ผมรีบมาดู กำลังใจมากขึ้นแล้วมั้งคะเนี่ย แล้วตอนนี้หนูอยู่กับใคร มันบอกว่าอยู่กับอะไรนะ อยู่กับพ่อเฒ่าแม่เฒ่า ไม่ได้อยู่กับแม่ ว่า ผมก็เลยบอกไป เนี่ย เห็นไหม แม่หนูทำอย่างเงี้ย มันลำบากไปหมดเลยเนี่ย มันเดือดร้อนไปหมด จากที่หนูต้องได้บวช ได้เรียน ได้ไล่เกณฑ์ทหาร ผลสุดท้ายแม่หนูทำตัวหนูเองเนี่ย พาหนูเละเทะ ผมก็ว่างี้ แต่ถ้าหนูจะกลับมา พ่อทำบัตรให้หนูได้ หนูไม่โดนจับ ปกติ นั่นแหละคือจบแล้ว ตอนนี้หนูต้องดูแลตัวหนูเองแล้ว ถ้าหนูไม่อยู่กับทางพ่อนี่ ถ้าหนูไปอยู่ทางนู้น ผมว่างี้ ค่ะ แล้วเขาว่าไงอะคะ เขาก็บอกว่าลูกอะอยากมาหาพ่อ อยากมาอยู่กับพ่อ ผมก็เลยบอก เออ พ่อจะได้พาหนูไปหายายที่หนูตอนเล็กๆ กับหนูไปนั่งเล่นไปอยู่ เขาพาอุ้มไปนั่งเล่นไปอยู่นู่น หนูจะจำได้ไหม อ๋อ พ่อ เขาก็เลยบอก พ่อ ลูกทิ้งแฟนลูกไม่ได้ อ้าว งั้นก็เอา เอามาด้วยปะ ผมก็เลยบอก เอาอย่างนี้แล้วกัน ถ้าคิดอยากจะมาอยู่ เขาแต่งหรือยัง หรือว่าแค่คบกันเฉยๆ คะ ผมก็ไม่รู้ ผมก็ไม่กล้าถามมันเรื่องส่วนตัวเขาไง ถามได้ ที่ลาวไม่ถือ ตอนนี้ผมก็เลยถามว่า เอาอย่างนี้แล้วกัน ถ้าคิดอยากจะอยู่ก็มาหาพ่อ อยากจะมาอยู่พ่อ ไม่งั้นก็เอาแฟนมา ອ້າວ ຫາຍໄປເສີຍໆ ແມ່ນເນັດໝົດບໍ່ນີ້ພີ່ນ້ອງ? ແມ່ນເນັດເພິ່ນໝົດບໍ່ນີ້ເຮີ? ອ້າວ ຫາຍ ສົງໄສເນັດເພິ່ນຊິເບິດຕິວ່າ ບໍ່ຊັ້ນກໍຢ້ານມີເບີໂທໂທເຂົ້າມັ້ງ ເພາະວ່າເວລາທີ່ເຮົາໃຊ້ເບີໂທຢູ່ຫັ້ນນະ ມັນຈະໃຊ້ເນັດບໍ່ໄດ້. ເລັບຢາກດຳແໝພີ່ນ້ອງ ໄປອັນເກືອກອັນນັ້ນຂີ້ຕົມມາ ມື້ກ່ອນເຂົ້າສວນເລັບແດງ. ຕັດໄປແລ້ວພີ່ນ້ອງ ສົງໄສເນັດເພິ່ນບໍ່ໄດ້. ຕອນນີ້ກໍຖືວ່າພາລະກິດເນາະພີ່ນ້ອງ ສຳເລັດແລ້ວ ຕາມທີ່ຕາມໃຫ້ແຕ່ລະເຂດ ກະພໍ່ລູກໄດ້ເຈີກັນ ຫຼືວ່າຍາດພີ່ນ້ອງໄດ້ເຈີຄຸຍກັນແບບນີ້ ກໍຖືວ່າພາລະກິດເສັດສິ້ນສຳເລັດໄປດ້ວຍດີ. ໃນຄັ້ງກ່ອນນະ ທິບໃສ່ວ່າພາລະກິດເສັດສິ້ນນະ ຄືໃນຄວາມໝາຍຂອງທິບກໍຄືວ່າ ມັນແລ້ວແບບບໍ່ງາມຫັ້ນນະ ມັນຈົບແບບວ່າ ຊິວ່າຈັ່ງໃດ ຄືແບບວ່າປົກກະຕິນະ ມັນຊິແຮັບປີເອັນດິງເນາະ ຈົບແບບທີ່ເປັນຄົນສະຫຼຸບເອງຫັ້ນນະ ແຕ່ນີ້ທາງເຂດຫັ້ນນະ ເຮັດໃຫ້ມັນ ການຕາມຫາມັນຈົບລົງ ທິບຄິດວ່າຊິບໍ່ຕາມຕໍ່ແລ້ວເຂດນີ້ເນາະ ແຕ່ວ່າຄືທິບນັ້ນກະ ບາງທີກະຢາກແບບວ່າ ຊິຈັ່ງໃດ ກະມີຄວາມຄຽດຢູ່ເນາະພີ່ນ້ອງ ມັນຄ້າຍໆຄືແບບວ່າທິບເຮັດວຽກຢູ່ຄົນດຽວຈັ່ງຊີ້ນະ ແຕ່ວ່າຄືໃນກໍລະນີນີ້ ທິບກໍພະຍາຍາມເຂົ້າໃຈທີ່ວ່າປ້າຈຽບເພິ່ນບອກວ່າ ພໍ່ຂອງນ້ອງ ຫຼັງຈາກທີ່ແບບນ້ອງກັບແມ່ຈາກໄປ ລາວກະຄືຕັ້ງຕົວບໍ່ໄດ້ອີກເລີຍ ຄັນຊິເວົ້າເນາະພີ່ນ້ອງ ກໍຄືຄົນມັນຮັກແຮງ ຜິດຫວັງແຮງ ມັນກະຊິເປັນຈັ່ງຊີ້ ຂະໜາດທິບເນາະ ເຈາະບາດານແບບວ່າບໍ່ໄດ້ຕາມທີ່ຄາດຫວັງ ທິບກໍຍັງແບບເມື່ອຍເດ້ພີ່ນ້ອງ ຄືແບບ ຄືເລື່ອງເລັກນ້ອຍເນາະ ຄັນຊິເວົ້າແບບ ມັນກໍຖືບໍ່ເປັນເລື່ອງຄໍຂາດບາດຕາຍຫຍັງ ແຕ່ວ່າຄືຄວາມໝາຍວ່າເຮົາຄາດຫວັງຫຼາຍວ່າມັນຊິໄດ້ນ້ຳ ແຕ່ມັນກໍບໍ່ໄດ້ ເຮົາກໍຜິດຫວັງຄືພໍ່ນີ້ແຫຼະ ລາວກະບໍ່ຄິດວ່າລູກກັບເມຍຊິຈາກໄປເນາະ ແລ້ວລາວກະພະຍາຍາມຊິຈະຕາມຫາ ແຕ່ມັນກະຕາມບໍ່ເຫັນ ແລ້ວລາວກະຍັງມີຄວາມຫວັງວ່າຊິບໍ່ໃຊ້ຊີວິດຄອບຄົວໃໝ່ ບໍ່ສ້າງຄອບຄົວໃໝ່ກັບຜູ້ໃດເລີຍ. ຄັນລາວສ້າງຄອບຄົວໃໝ່ ລາວອາດຈະແບບເສຍໃຈໜ້ອຍກວ່ານີ້ ແຕ່ທີນີ້ພໍລາວແບບບໍ່ຍອມລະຖິ້ມອະດີດ ລາວກໍເລີຍແບບຈົມຢູ່ກັບອະດີດ ແລ້ວກໍຜິດຫວັງ. ຄວາມຜິດຫວັງມັນກໍເປັນຢາພິດຢ່າງໜຶ່ງເນາະພີ່ນ້ອງ ທີ່ທຳລາຍສຸຂະພາບ ທຳລາຍຈິດໃຈເຮົາ ຕາມທີ່ພີ່ນ້ອງກະຄືຊິຮູ້ດີຢູ່ແລ້ວວ່າຄວາມຜິດຫວັງ ຫຼືວ່າຄົນທີ່ເປັນໂລກຊຶມເສົ້ານີ້ມັນເປັນຈັ່ງໃດຫັ້ນນະ. ລາວກໍຄືຊິທຳນອງດຽວກັນຫັ້ນແຫຼະພີ່ນ້ອງ. ແລ້ວກໍມື້ທຳອິດທີ່ທິບໄດ້ຄຸຍກັບພໍ່ຫັ້ນນະ ກໍຄືພີ່ນ້ອງເຫັນນະເນາະ ເພິ່ນກໍຊິແບບວ່າ ເປັນມື້ທີ່ເພິ່ນໄດ້ລະບາຍຄວາມໃນໃຈຂອງເພິ່ນນະພີ່ນ້ອງ ເພິ່ນກໍອາດຈະເວົ້າຫຼາຍ. ທີ່ຈິງນະ ຄັນທິບບໍ່ວ່າງມື້ນັ້ນ ເພິ່ນກໍຍັງເວົ້າຫຼາຍໆໄປຫັ້ນນະ ແຕ່ມື້ນັ້ນມັນກໍເດິກແລ້ວເນາະ ທິບກໍເລີຍບໍ່ໄດ້ຟັງຈົນຈົບຫັ້ນນະ. ແຕ່ຫຼັງຈາກນັ້ນມາ ມື້ຕໍ່ມາ ຕໍ່ມານະ ເພິ່ນກໍພະຍາຍາມຕິດຕໍ່ຫາທິບກໍຫຼາຍເທື່ອຢູ່ໃດ໋ ເພິ່ນກໍຕິດຕໍ່ມາຕະຫຼອດ ກໍຮູ້ສຶກວ່າເພິ່ນກໍເວົ້າຈາດີຂຶ້ນ ຄຸຍຮູ້ເລື່ອງຫຼາຍຂຶ້ນກວ່າເກົ່າຫັ້ນນະພີ່ນ້ອງ. ແລ້ວກໍມື້ນີ້ຫັ້ນນະ ຄືແບບເພິ່ນກໍປົກກະຕິດີ ແບບວ່າບໍ່ໄດ້ເປັນຫຍັງຫັ້ນນະ ກໍຖືວ່າເພິ່ນໄດ້ກຳລັງໃຈທີ່ດີເລີຍ ທີ່ໄດ້ເຈີກັບລູກ. ແລ້ວກໍມື້ກີ້ພີ່ນ້ອງກໍໄດ້ຟັງແລ້ວເນາະ ເພິ່ນວ່າໄດ້ເຈີກັບລູກນີ້ ປ້າ ໄຫ້ໃສ່ກັນທັງພໍ່ທັງລູກເນາະ ທິບບໍ່ໄດ້ຄຸຍນຳພີ່ນ້ອງ ຄືຊິແມ່ນມື້ວານນີ້ ເພາະວ່າມື້ວານ ຄືຕັ້ງແຕ່ທີ່ແບບວ່າ ທິບບອກວ່າພໍ່ນະກໍຢາກເຈີເນາະ ລາວກໍພະຍາຍາມຕິດຕໍ່ຫາຢູ່ ລູກຊາຍລາວກໍດີໃຈໄດ໋ ແລ້ວກໍລາວກໍພະຍາຍາມຕິດຕໍ່ມາຫາທິບຕະຫຼອດຄືກັນ ທັງພໍ່ທັງລູກ ແຕ່ວ່າເຂົາເຈົ້ານີ້ບໍ່ໄດ້ເປັນໝູ່ກັນໃນເຟສ ພໍ່ເປັນລູກຫັ້ນນະ ທິບກໍສົ່ງເຟສພໍ່ຫາໃຫ້ລູກ ແຕ່ວ່າທີນີ້ ອັນພໍ່ຫັ້ນບໍ່ໄດ້ຮັບເນາະ ແລ້ວທິບກໍສົ່ງໄປບອກວ່າໃຫ້ຮັບເຟສລູກແດ່ ລູກແອັດໄປຫັ້ນນະ ເພາະວ່າຄັນຊິໃຫ້ພໍ່ແອັດຫັ້ນ ຢ້ານລາວເຮັດບໍ່ເປັນ. ທີນີ້ກໍຫຼາຍມື້ເຕີບເດ້ພີ່ນ້ອງ ຜ່ານມາເປັນອາທິດ ແຕ່ວ່າຍັງບໍ່ຄືບໜ້າ ແລະລູກລາວກໍສົ່ງ ທິບບອກວ່າທິບຕັ້ງກຸ່ມໃຫ້ເນາະ ເພາະວ່າພໍ່ລູກເພິ່ນບໍ່ໄດ້ເປັນໝູ່ກັນ ແລ້ວມັນຊິໂທຫາກັນບໍ່ໄດ້ ສົ່ງຂໍ້ຄວາມຫາກັນກໍບໍ່ເຫັນ ນອກເສຍຈາກວ່າພໍ່ຊິຫຼິ້ນໂຊຊຽວເກັ່ງ ແລ້ວເຂົ້າໄປເບິ່ງໃນຂໍ້ຄວາມທີ່ມັນສ້ອນຢູ່ ກໍຄືຣີຄວາຍຂໍ້ຄວາມ ຫຼືວ່າຄຳຮ້ອງຂໍສົ່ງຂໍ້ຄວາມນະພີ່ນ້ອງ ມັນຈຶ່ງຈະເຫັນ. ແຕ່ທີນີ້ເພິ່ນກໍຄືຊິເຮັດບໍ່ເປັນ ເພາະວ່າເພິ່ນບໍ່ຄ່ອຍໄດ້ຫຼິ້ນໂຊຊຽວເດ້ພີ່ນ້ອງ. ແລ້ວທີນີ້ທິບກໍເລີຍຕັ້ງກຸ່ມໃຫ້ ຄັນຕັ້ງກຸ່ມນີ້ ລາວກັບພໍ່ລາວບໍ່ໄດ້ເປັນໝູ່ກັນ ແຕ່ວ່າທິບຫາຕັ້ງກຸ່ມໃຫ້ ເຂົາເຈົ້າຢູ່ໃນກຸ່ມມັນຊິໂທຫາກັນໄດ້ເນາະ. ແຕ່ທີນີ້ລາວກໍພະຍາຍາມໂທໄດ້ລູກ ແຕ່ວ່າພໍ່ກໍບໍ່ຮັບ ສົ່ງຂໍ້ຄວາມ ພໍ່ກໍບໍ່ເຄີຍອ່ານ ບໍ່ເຄີຍຫຍັງ. ແລ້ວທີນີ້ທິບກໍໂທໄປ ແຕ່ກໍບໍ່ຕິດພໍ່ນະ ແລ້ວກໍໂທບໍ່ຕິດ ແລ້ວທິບກໍໄປໂທທາງເບີໂທອີກເນາະ ກໍບໍ່ຕິດ. ກໍໂທວັນເວັ້ນວັນ ວ່າທິບໂທຫາພໍ່ກໍໄດ້ ບໍ່ຕິດ. ມື້ຄືນນີ້ອີກເນາະ ລາວກໍສົ່ງມາຫາທິບ ທັງລູກຫາ ສົ່ງມາຫາທິບນຳ ແລ້ວກໍສົ່ງເຂົ້າກຸ່ມນຳ ແຕ່ວ່າ ກະບໍ່ເຫັນພໍ່ຕອບ ບໍ່ເຫັນພໍ່ອ່ານຫຍັງຫັ້ນນະ ຕາມພາສາຄົນຫຼິ້ນໂຊຊຽວບໍ່ເກັ່ງຫັ້ນແຫຼະພີ່ນ້ອງ. ທີນີ້ທິບກະເລີຍລອງໂທໄປຫາພໍ່ ເອົາເບີໂທໂທໄປ ຕິດ ຕິດແລ້ວຄືຊິແມ່ນພໍ່ນະຢູ່ກັບເພື່ອນຢູ່ພໍດີເນາະ. ທິບກໍເລີຍບອກເພິ່ນວ່າໃຫ້ເປີດເນັດແດ່ ລູກພະຍາຍາມຕິດຕໍ່ຫາ ແລ້ວກະໃຫ້ເພື່ອນຊ່ວຍຮັບຄົນຊື່ນັ້ນຊື່ນີ້ ຊື່ເຟສລູກລາວຫັ້ນນະແດ່. ທີນີ້ລາວກະຄືຊິແມ່ນຮັບກັນເນາະ ແລ້ວເພິ່ນກະຄືຊິໂທຫາກັນມື້ຄືນນີ້ຫັ້ນແຫຼະພີ່ນ້ອງ. ແລ້ວເພິ່ນກະໄດ້ເຫັນໜ້າພໍ່ ໄດ້ເຫັນໜ້າລູກ ໄດ້ເວົ້າເນາະພີ່ນ້ອງ. 18 ປີທີ່ລໍຄອຍ ໄຄແຕ່ວ່າພໍ່ກະຍັງ ຄັນຊິເວົ້າແລ້ວກະຈາກກັນຫຼາຍປີ ຍັງມີຊີວິດຢູ່ນີ້ ກະຖືວ່າເປັນຄວາມໂຊກດີແຫຼະ ທີ່ຍັງຊິໄດ້ເຫັນໜ້າກັນຢູ່ພີ່ນ້ອງ. ສຳລັບເລື່ອງອະນາຄົດ ຫຼືວ່າແຜນຕໍ່ໄປ ກະເພິ່ນຈຶ່ງຄ່ອຍກ້າວເຂົ້າໄປ. ສ່ວນສຳລັບການເດີນທາງໄປຫາພໍ່ນະ ຖ້າທິບໄດ້ເຂົ້າກຸງເທບກະບໍ່ມີບັນຫາເນາະ ໃຫ້ນ້ອງຕິດລົດໄປນຳທິບນຳ ແລ້ວທິບກະອາດຈະພາເພິ່ນໄປກະໄດ້. ອັນນັ້ນເປັນເລື່ອງໂຕຕໍ່ໄປ. ແຕ່ວ່າລົດທິບຊ່ວງນີ້ກະບໍ່ໄດ້ເຊັກດົນແລ້ວ ວ່າຊິເຂົ້າກຸງເທບເດືອນໜ້ານີ້ ສົງໄສຊິເຂົ້ານີ້ຕ້ອງໄດ້ໄປເຊັກລົດກ່ອນພີ່ນ້ອງ ເພາະວ່າສຽງມັນກະຕ່າງໆແລ້ວ. ແຕ່ວ່າຂີ່ຕອກໆແຕກໆແຖວນີ້ບໍ່ເປັນຫຍັງ ແຕ່ວ່າຖ້າຂີ່ໄລຍະທາງໄກໆນີ້ ເຫັນ FC ຫຼາຍຄົນກໍບໍ່ຢາກໃຫ້ທິບເອົາໄປ. ແຕ່ວ່າການທີ່ເອົາລົດໄປນະ ມັນກະຊ່ວຍປະຢັດເງິນໄດ້ຫຼາຍເຕີບພີ່ນ້ອງ. ສ່ວນຫຼາຍກໍຈ່າຍຄ່ານ້ຳມັນກັບທາງດ່ວນ ແຕ່ວ່າຄ່າແບບແທັກຊີຫັ້ນນະ ປົກກະຕິຖ້າທິບໄປກຸງເທບ ຖ້າບໍ່ເອົາລົດໄປນະ ມັນເສຍປະມານ ກະຢ່າງເປັນພັນເລີຍພີ່ນ້ອງ ເພາະວ່າທິບໄປແລ້ວໄປລໍບ່ອນນັ້ນບ່ອນນີ້ເນາະ ແລ້ວຫັ້ນນະ ຄ່າທາງດ່ວນນູ້ນນີ້ນັ້ນ. ສ່ວນຫຼາຍທິບໄປກໍໄປທາງດ່ວນ ເພາະວ່າມັນປະຢັດເວລາໄດ້. ແຕ່ວ່າອັນນີ້ເລື່ອງຂອງອະນາຄົດ ຄືເດືອນໜ້າ ອັນນີ້ກໍປະມານນີ້. ອ້າວ ກະສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ເຊື່ອວ່າຫຼາຍຄົນກຳລັງເຝົ້າລໍສຳລັບເຄສນີ້ຢູ່ ແລ້ວກະມີຫຼາຍຄົນທີ່ບອກວ່ານ້ອງທິບກະ ພໍ່ເຂົາກະຄືຊິປ່ວຍຫັ້ນນະ ຈັ່ງໃດກະໃຫ້ນ້ອງທິບເຂົ້າໃຈພໍ່ເຂົາແດ່ ແລ້ວກະພໍ່ເຂົາກະຄືຊິຮັກລູກຫຼາຍເນາະ ຫຼັງຈາກທີ່ໄດ້ເບິ່ງຄລິບກ່ອນຫັ້ນນະພີ່ນ້ອງ. ກະຖືວ່າທິບກະສຳຜັດໄດ້ຄືກັນວ່າລາວຮັກລູກລາວຫຼາຍຫັ້ນນະ. ຄືຈາກທີ່ແບບລາວແບບ ຊິວ່າຈັ່ງໃດພີ່ນ້ອງ ລາວນະຄືແບບກິນກະໄດ້ ບໍ່ກິນກະໄດ້ ມີໄຟຟ້າກະໃຊ້ ບໍ່ມີກະບໍ່ໃຊ້ ບໍ່ເປັນຫຍັງຫັ້ນນະ. ຄືແບບຄົນແບບວ່າທີ່ລາວຂາດກຳລັງໃຈຢ່າງຮຸນແຮງ ກະຊິເປັນປະມານນີ້. ຕອນນີ້ກະໄດ້ມາລົມກັບລູກແລ້ວ ລາວກະຄືຊິດີໃຈແຮງແລ້ວພີ່ນ້ອງ. ກະຫວັງວ່າໃຫ້ຄຸນພໍ່ກັບມາເປັນປົກກະຕິໄວໆເນາະ. ຄືມື້ກີ້ທິບກະແຢມໆຖາມເພິ່ນເລື່ອງທີ່ວ່າເພິ່ນປ່ວຍອີ່ຫຍັງຫັ້ນນະ ແຕ່ຄືຄຸນພໍ່ກະຮູ້ໂຕຢູ່ເນາະວ່າ ທິບຄືຊິຮູ້ວ່າເພິ່ນປ່ວຍຫັ້ນນະ. ແລ້ວກະຢ່າງທີ່ລາວບອກແຫຼະພີ່ນ້ອງ ລາວກະປົກກະຕິຢູ່ ລາວບໍ່ໄດ້ແບບກິນຢອກກິນຢາອີ່ຫຍັງຫັ້ນນະ ບໍ່ໄດ້ເຖິງກັບປ່ວຍຕ້ອງກິນຢາເຂົ້າໂຮງບານຫຍັງເນາະ. ຈັ່ງໃດກະເປັນກຳລັງໃຈໃຫ້ພໍ່ລູກ ແລ້ວກະຂອບຄຸນຫຼາຍໆສຳລັບພີ່ນິລັນທີ່ວ່າ ຮຽກວ່າໃຈດຳໆເດີພີ່ນ້ອງ ເບິ່ງດູນີ້ ໄປອັນນັ້ນມາ. ຂອບຄຸນພີ່ນິລັນ ແລ້ວກະຂອບຄຸນຄຸນປ້າຈຽບຫຼາຍໆ ທີ່ເປັນສະພານສຳຄັນໃຫ້ພໍ່ກັບລູກໄດ້ເຈີກັນຈົນຕອນນີ້ແຫຼະພີ່ນ້ອງ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ຂອບຄຸນພໍ່ແມ່ທຸກຄົນທີ່ຄອຍລຸ້ນຄອຍເຊຍ ແລ້ວກະເປັນກຳລັງໃຈໃຫ້ທິບເລື້ອຍມາ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.